ບໍ່ ຈຳເຈືອຊິໃຫ້ລຸງກໍດີບໍ່ ນ້ອງເຈົ້ານະ ໃຫ້ບໍ່? ເອົາເມືອໄດ໋ມື້ແລງນີ້ເດີ ບໍ່ຄິດຮອດບໍ່? ບໍ່ຄິດຮອດເລີຍ. ຈັກໜ້ອຍເພາະວ່າຊິຖາມຫາໄດ໋ນະ ໃສນ້ອງເຮົາເດ້ ວ່າແລ້ວຫາ ຄິດດີໆ ຄິດດີໆແຫຼະ ເອົາອີ່ຫຼີໄດ໋ ເມືອເປັນນ້ອງຕີໜຶ່ງນີ້ ນ້ອງຕີໜຶ່ງແຮງບໍ່ມີນ້ອງຢູ່ ໂອເຄລາວອະ. ໃຫ້ບໍ່? ໃຫ້ບໍ່? ໃຫ້. ໂອເຄ ເອົາໃຫ້ກໍໃຫ້ ດຽວເມືອ ດຽວຊິເອົາເມືອນຳເລີຍ. ເອົາ ບໍ່ເວົ້າຫຼາຍ ຢ່າຫ່າງໄດ້ເດີ ອັນມື້ນີ້ເຮົາເຂົ້າມາຫາ ພໍດີເຮົາກະຊິໄດ້ນຳເງິນຈຳນວນນີ້ມອບໃຫ້ເຈົ້າເດີ ເອົາໄວ້ນີ້ແຫຼະ ແຮ່ຕົນແຮ່ໂຕໄວ້ເນາະ. ເຈົ້າ ຫຼືເຈົ້າຊິໃຊ້ຈ່າຍຫຍັງກໍຕາມແຕ່ ຊື້ຫືດຊື້ຢາ ຫຼືຊື້ເຂົ້າຊື້ນ້ຳ ເຈົ້າ ໄວ້ສູ່ຄອບຄົວເຈົ້ານັ້ນແຫຼະເດີ. ເຈົ້າ ຈຳນວນ 400,000 ກີບນີ້ ເຈົ້າ ກໍບໍ່ແມ່ນເປັນເງິນເຮົາເອງເດີ ເຈົ້າ ເປັນເງິນທາງພໍ່ກັບແມ່ເພິ່ນ ພີ່ນ້ອງ. ເຈົ້າ ພໍ່ກັບແມ່ເພິ່ນ ເປັນພໍ່ອຳພອນກັບແມ່ຕິກເດີ. ເຈົ້າ. ທັງສອງທ່ານນີ້ແຫຼະທີ່ເພິ່ນຝາກເງິນມາໃຫ້ເຈົ້າ. ເຈົ້າ ເຈົ້າ ເດີ ເຈົ້າ. ກໍມີແຕ່ວ່າຢາກໃຫ້ທາງອ້າຍນົບມື ຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ກັບແມ່ເພິ່ນແດ່ ໃຫ້ເພິ່ນຢູ່ດີມີແຮງນັ້ນແຫຼະ. ເອົາ ເວົ້າຜ່ານນີ້ແຫຼະອ້າຍເອີຍ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ນອນຫຼັບໃຫ້ໄດ້ເງິນໝື່ນ ເຈົ້າຕື່ນໃຫ້ໄດ້ເງິນລ້ານ ໃຫ້ໂຊກດີ ສະບາຍດີ. ສະບາຍດີ. ກໍຄືໃຫ້ຢູ່ດີມີແຮງ. ເສັດມື້ນີ້ ຊິລອດຢູ່ບໍ່ເດ້ເນາະ. ເອົາ ສິບຊິຕົກ ຊາວຊິຕົກ ກໍໃຫ້ອອກວິດຈາກໝູ່ບ້ານນີ້ກ່ອນເດີເນາະ ຟ້າລົງຝົນຕົກກໍໄດ້. ແນມຈັ່ງຊີ້ກໍວ່າແຕ່ມັນຊິບໍ່ຕົກ ບັດມາ ມາບາດດຽວເດ້ນີ້ພີ່ນ້ອງ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວຕູນເນາະ ປະທານປ້ອງ Channel ຄືເກົ່າຄືເດີມເດີພີ່ນ້ອງເດີ. ພົບເຈີກັນເນາະໃນຄລິບນີ້ ປາດໂທ້ ໜ້າດຳຄ້ຳຄຽດບາດທີນີ້ ກຳລັງຊິເຂົ້າໄປຫາທາງລະບ່າວຂອງນ້ອງພອນເພິ່ນພີ່ນ້ອງເອີຍ ກໍຄືເກົ່າເນາະ ຂອງຝາກຂອງຕ້ອນພີ່ນ້ອງ ກໍມີນົມນຳແດ່ໄປຕ້ອນລູກສາວຂອງອ້າຍລາວເນາະ ແລ້ວກໍພ້ອມຊິເອົາໝີ່ໄປແບ່ງໃຫ້ກັບແມ່ຕູ້ນຳແດ່ ພໍໄດ້ຢາກໄດ້ກິນ ພໍໄດ້ຫຍ້ຳເນາະ. ນອກເໜືອຈາກນັ້ນພີ່ນ້ອງ ຫຼັງຈາກທີ່ທາງບ່າວຕູນໄດ້ເຂົ້າໄປຢ້ຽມຢາມຖາມຂ່າວ ຫຼືວ່າໄດ້ເຂົ້າໄປຫາທາງນ້າບ່າວເນາະ ຂອງນ້ອງພອນເພິ່ນ ກໍຄືຈັ່ງຊີ້ພີ່ນ້ອງ ພໍດີທາງພໍ່ກັບແມ່ເພິ່ນໄດ້ເບິ່ງໄດ້ຮັບຊົມຄລິບ ກໍພໍດີເພິ່ນກໍເຫັນແລ້ວລຸໂຕນວ່າຊັ້ນ ພໍ່ກັບແມ່ເພິ່ນກໍເລີຍຝາກເງິນມາໃຫ້ເນາະ ກະໃຫ້ກັບອ້າຍເພິ່ນເນາະ ຈຳນວນ 400,000 ກີບ ທາງບ່າວຕູນກໍຊິໄດ້ເອົາເຂົ້າໄປມອບໃຫ້ກ່ອນເນາະ. ນີ້ແຫຼະ ບ່າວຕູນຈັດກະກຽມເອົາໄວ້ໃຫ້ຢູ່ເນາະ ໜຶ່ງ ສອງ ສາມ ສີ່ 400,000 ຖ້າເປັນເງິນໄທກໍປະມານ 500 600 ພຸ້ນແຫຼະເນາະ 400,000 ກີບພີ່ນ້ອງ. ເອົາ ນີ້ກໍເປັນ ຖືວ່າເປັນຄັ້ງແລກຂອງລາວສຳປະຈັກນີ້ກໍໄດ້ເນາະ ທີ່ໄດ້ຮັບເງິນຈາກຜູ້ໃຫຍ່ໃຈດີເພິ່ນເນາະ ທີ່ໄດ້ຝາກມາໃຫ້ພີ່ນ້ອງເນາະ ກໍສົງໄສລາວກໍຊິບໍ່ເຄີຍໄດ້ຈັກເທື່ອລະພີ່ນ້ອງເອີຍ. ເອົາ ທາງບ່າວຕູນຊິໄດ້ນຳເງິນຈຳນວນນີ້ໄປໃຫ້ມອບໃຫ້ທາງອ້າຍລາວກ່ອນເນາະ ກະພໍ່ກັບແມ່ເພິ່ນກະເຫັນອັນທາງລູກສາວລູກຊາຍລາວທີ່ຜູ້ນ້ອຍໆທີ່ວ່າບໍ່ສຳບາຍທີ່ເປັນໄຂ້ນັ້ນແຫຼະ ກະວ່າບໍ່ມີເງິນຊື້ຢາວ່າຊັ້ນເນາະ ທາງພໍ່ກັບແມ່ເພິ່ນກໍເລີຍໃຫ້ບ່າວຕູນເນາະ ເປັນສະພານບຸນໃຫ້ ກັບເງິນຈຳນວນນີ້ກໍເປັນເງິນທາງພໍ່ອຳພອນກັບແມ່ຕິກເນາະ. ທາງບ່າວຕູນກໍຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ຫຼາຍໆເນາະ ທີ່ໃຫ້ທາງບ່າວຕູນເປັນສະພານບຸນໃຫ້ໂດຍຕະຫຼອດມາ ກໍຂໍໃຫ້ຢູ່ດີມີແຮງເດີພໍ່ເດີ. ພ້ອມແມ່ນຳເນາະ ກໍຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວ ສຸກກາຍສະບາຍໃຈ ລ່ຳໆລວຍໆເດີພໍ່ເດີ ຂໍອາຍຸໝັ້ນຂວັນຍືນ. ໄປ ບໍ່ວ່າຫຼາຍໃຫຍ່ຮ້າງ ທາງບ່າວຕູນກໍຊິເຂົ້າໄປເບິ່ງກ່ອນ ບໍ່ຮູ້ວ່າເປັນຈັ່ງໃດແດ່ ມື້ນີ້ກໍໄດ້ເນາະ. ໂອ້ຍ ບ່າວຕູນລືມພີ່ນ້ອງ ຄິດຈົນຫົວເມືອແລ້ວບາດນີ້. ໄດ້ເວົ້າກັບແມ່ຕູ້ເພິ່ນໄວ້ຢູ່ມື້ວານນີ້ວ່າ ຖ້າວ່າໄດ້ເຂົ້າມາອີກ ທາງເຮົາຊິຊື້ຢາຢອດຕາມາໃຫ້ເດີ ພັດລືມຊ້ຳ ມື້ນີ້ກໍໄດ້. ໂອ້ຍ ຊື້ແຕ່ຢານ້ອງພອນເພິ່ນ ພັດຢາຢອດຕາ ພັດລືມຊື້ໃຫ້ທາງແມ່ຕູ້ລາວ. ເອົ້າ ມີແຕ່ວ່າມື້ໜ້າມື້ໃນພຸ້ນແຫຼະເນາະ. ດຽວມື້ນີ້ເຂົ້າໄປເອົານົມ ແລ້ວກໍພ້ອມເອົາເງິນໄປໃຫ້ທາງອ້າຍເພິ່ນກ່ອນ. ໄປພີ່ນ້ອງ ໂອ້ໂຫ ໄປ ອັນນີ້ຄືຊິແມ່ນແລ້ວນະ. ໂອ້ຍ ຈັ່ງແມ່ນຄັກແທ້ໆເນາະ ອຸ້ມລູກອຸ້ມເຕົ້າໄປຈັ່ງໃດມາຈັ່ງໃດບາດນີ້. ອັນນີ້ ຈ໊ະເອ ມາສຳບາຍດີໃກ້ໆແດ່ກວ່າເຮີ້ຍ ປ້າລຸງເພິ່ນບໍ່ເຫັນນີ້ນະ. ສະບາຍດີ ສຳບາຍດີ ດີມີແຮງ ໂດຍ ເຈັບຢ່າຊູໄດ້ ຄວາມໄຂ້ຢ່າຊູມີໄປ ຢູ່ດີມີນອນຫຼັບໃຫ້ໄດ້ໝື່ນໄປ ຫັ້ນນະ ໃຫ້ໄດ້ເງິນລ້ານໄປນະ. ອໍ ໄດ້ເງິນລ້ານພຸ້ນນະ ສາທຸເນາະ. ໂອ້ຍ ຄືວ່າປຽບຜົມງາມແທ້ໆມື້ນີ້. ເຊົາແລ້ວຊັ້ນບໍ່ນັ້ນ ເປັນໄຂ້ນັ້ນນະ? ເອີ ເຊົາແລ້ວ ໄຄແນ່ເນາະ. ໂອເຄ ເອົານິດໄມແດ່ຈັກໜ້ອຍ ເອົາ ບໍ່ ເຊົາແລ້ວ. ຜູ້ຍິງຫຼືຜູ້ຊາຍນີ້? ຜູ້ຍິງ ຜູ້ຍິງເນາະ. ຜູ້ນີ້ກໍຜູ້ຍິງຄືກັນ ຜູ້ຍິງ. ເອີຍ ໝໍນາງ ເຊົາແລ້ວບໍ່? ເຊົາແລ້ວ. ເອົາມາໃຫ້ບໍ່ນ້ອງນີ້? ຮະ ມາໃຫ້ລຸງບໍ່? ໃຫ້ບໍ່ນ້ອງນະ? ໃຫ້ຢູ່. ເຈົ້າບໍ່ແພງບໍ່ຊະ? ຮະ ບໍ່ແພງບໍ່? ທັງລຸງເອົາໄດ້ນ້ອງນີ້ເດີ ໃຫ້ໄດ້ບໍ່? ປາດໂທ້ ຊ່າງວ່າແທ້. ເອົາມານັ່ງຢູ່ນີ້ກ່ອນໄດ້ມາ. ມານັ່ງນີ້ກ່ອນມາ ຢ້ານວ່າເມື່ອຍຢືນ. ໂອ້ຍ ນີ້ໆໆ ນັ່ງລົງນີ້ ນັ່ງລົງນີ້. ຫວັດເປັນໄອເນາະ. ນັ່ງລົງລະ ຕະກູ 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 ຫຍັງ ຕະກູ. ເວົ້າຈັບເຈືອຊິໃຫ້ລຸງກໍດີບໍ່ ນ້ອງເຈົ້ານະ? ໃຫ້ບໍ່? ເອົາເມືອໄດ໋ມື້ແລງນີ້ເດີ. ບໍ່ຄິດຮອດບໍ່? ບໍ່ຄິດຮອດເລີຍ. ຈັກໜ້ອຍເພາະວ່າຊິຖາມຫາໄດ໋ນະ ໃສນ້ອງເຮົາເດ້ ວ່າແລ້ວຫາ. ຄິດດີໆ ຄິດດີໆແຫຼະ. ເອົາອີ່ຫຼີໃດ໋ ເມືອເປັນນ້ອງຕີໜຶ່ງນີ້ ນ້ອງຕີໜຶ່ງແຮງບໍ່ມີນ້ອງຢູ່. ໂອເຄແລ້ວອະ. ໃຫ້ບໍ່? ໃຫ້ບໍ່? ໃຫ້. ໂອເຄ ເອົາໃຫ້ກໍໃຫ້ ດຽວເມືອ ດຽວຊິເອົາເມືອນຳເລີຍ. ດຽວຊິເອົາເມືອລ້ຽງເລີຍເດີ. ເຈົ້າຢ່າໃຫ້ຫານ້ອງເດີ. ໜ້າຈູເລີຍເດີເຈີ. ມັນເປັນຕາວັນແຊມ. ມັນຕາຊະເຍິງ. ບໍ່ຄິດຮອດບໍ່? ເຈົ້າກໍຢູ່ຜູ້ດຽວລະບາດນີ້ ບໍ່ມີນ້ອງແຫຼະ ຢູ່ກັບແມ່ກັບພໍ່ເບິດເທົ່ານັ້ນ. ໂດຍບໍ່ມ່ວນ. ໂອ້ຍເນາະ ກິນແລ້ວບໍ່ເຂົ້ານະ? ກິນແລ້ວ. ເຈົ້າກິນແລ້ວ? ກິນແລ້ວ. ໄດ້ຫຍັງກິນ? ກິນແກງໜໍ່ໄມ້. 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 ແຊບບໍ່? ແຊບຢູ່. ໃຜເປັນຄົນຫາ? ແມ່. ໃຜໄປຫາ? ແມ່. ແມ່ເຈົ້າບໍ? ໃຜເປັນຄົນແກງບາດນີ້? ແມ່ອີກນະ. ແມ່ອີກ. ເຈົ້ານີ້ເປັນພະແນກຊິມ ພະແນກກິນບໍ? ກິນ. ແຊບ. ແຊບ. ແຊບນີ້ເພິ່ນເອີ້ນວ່າແນວໃດ ພາສາບ້ານເຈົ້າ? ແອມ. ແອມ. ບາງແອມບໍ? ແອມ. ແມ່ນບໍ່? ໜໍ່ໄມ້ນີ້ແມ່ນເພິ່ນເອີ້ນອາບັງບໍ່? ແມ່ນ. ແມ່ນຢູ່ອ້າຍ? ແມ່ນ. ອາບັງ. ພາສາລາວ. ເວົ້າ ເຮົາລືມແລ້ວແຫຼະ ຊື່ອ້າຍ ຊື່ອ້າຍນະ ຊື່ຈັ່ງໃດເກາະ? ໄພວັນ. ຊື່ອ້າຍໄພວັນເນາະ. ແມ່ນເຈົ້າ. ເຮົາໂດດລືມແຫຼະ. ເຂົ້າໄປຫາເພິ່ນອັນມື້ວານນີ້ພີ່ນ້ອງ. ອ້າຍໄພວັນເນາະ. ເຈົ້າ. ມື້ນີ້ກໍບໍ່ໄດ້ໄປນາເນາະ ມື້ນີ້ກໍເນາະ. ບໍ່ໄດ້ໄປ. ມາແຕ່ຄາເອົາລູກ. ລູກເປັນໄຂ້ແລ້ວບໍ່ໄດ້ໄປ. ຕໍ່ໄປແລ້ວ ບໍ່ໄດ້ຢູ່ໃນເຮືອນເນາະ. ແມ່ນບໍ່? ໄປໄຮ່. ໂອ້ຍເນາະ. ອັນນີ້ເປັນໄຂ້ແລ້ວກໍຢູ່ກ່ອນ. ເປັນໄຂ້ ຢ້ານມັນມື້ ເບິ່ງລູກເບິ່ງເຕົ້າກ່ອນ. ເອີ ໃຫ້ມັນດີກ່ອນ. ເອີ ໃຫ້ມັນຊ່ວງກ່ອນ. ໃຫ້ລູກຊ່ວງ ໃຫ້ລູກໄຄກ່ອນເນາະ. ເອີ ໄຄ. ເອີໆ ຫ້ອຍຫຍັງຊີ້ນີ້ອ້າຍ ບໍ່ ຂໍໂທດນຳ ອັນນີ້ນີ້ ນຳແຂນເພິ່ນນີ້ ນີ້ ເປັນດ່ຽນບໍ່? ເງິນອັນນີ້. ເອີ ແມ່ນຫຍັງອັນນັ້ນ? ຊົງຊິແມ່ນແລ້ວ. ໃຜເອົາໃສ່ໃຫ້ເພິ່ນ? ຄົນແຕ່ບ້ານນັ້ນນະ. ຮະ? ບ້ານນາບໍ່. ຄົນບ້ານນາບໍ່. ເອີ ພີ່ອ້າຍ. ພີ່ອ້າຍເອົາໃຫ້ບໍ່? ເອີ ໃຫ້ຫຼານວ່າຊັ້ນຊະເນາະ. ເອີ. ໂອ້ຍ ເປັນຕາແພງພີ່ນ້ອງ. ລົມເນາະມື້ນີ້. ລົມ. ຝົນຊິຕົກແລ້ວເຮົາວ່າ. ໂອ້ຍ ຈັ່ງວ່າເດ້. ເອີ ມຶງນີ້ ຊິຕົກນະ. ໂອ້ໂຫ ກົກພ້າວນະ ຊິຫັກທັບເຮືອນແມ່ຕູ້ແລ້ວນະ. ແຕ່ວ່າບໍ່ມີໝາກເນາະ. ບໍ່ ບໍ່ມີ. ຕົ້ນນັ້ນໃດ? ເອີ ບໍ່ມີ ຍັງມັນຢາກຕາຍແລ້ວ. ມັນຢາກຕາຍແລ້ວ. ຢາກຕາຍແລ້ວ. ຍິ້ມເປີຍໆຢູ່. ຈະເອົາໄດ້ຢູ່ບໍ່ນ້ອງນີ້? ອຸ້ມໄດ້ຢູ່ບໍ່? ອຸ້ມໄດ້ຢູ່ບໍ່? ໄດ້ຢູ່ບໍ່? ບ້ານ. ເອີ ຖ້າມາໝໍໄປບ້ານມາ. ເພິ່ນບໍ່ຢາກອາຍປານໃດດອກ ເພາະວ່າໄດ້ຮ່ຳໄດ້ຮຽນ ແລ້ວກໍພໍໝູ່ນຳແດ່ເນາະ. ເອີ ເອີ ມັນກໍທຳມະດາແຫຼະ ເດັກນ້ອຍ ແມ່ນນະ. ຖ້າວ່າບໍ່ໄດ້ເຂົ້າໂຮງຮຽນນີ້ແມ່ນມັນຢາກອາຍ. ເອີ ຢາກລະອາຍນະ. ບໍ່ລື່ນຄົນແດ່ເນາະ. ເອີ ບໍ່ລື່ນ. ດີແລ້ວລະ ໃຫ້ຕັ້ງໃຈຮຽນເດີ. ເພິ່ນເຫັນໄມ້ແລ້ວນັ້ນ ເພິ່ນເຫັນໄມ້ແລ້ວນັ້ນ. ເອີ ຍອມໃສ່ແລ້ວ. ໂອ້ໂຫ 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 ມັນຢາກຈັບແລ້ວໄດ໋. ເອີ ເພິ່ນຢາກໃຫ້ ຢອກ ມັນຈະເກັບແລ້ວໄດ໋. ຢາກຈັບເອົາໂລດເນາະ. ເອີ ກິນເຂົ້າກັບແກງໜໍ່ໄມ້ເນາະ. ເຈົ້າ. ເອົາຊັ້ນ ພໍດີນີ້ເດີອ້າຍເດີ ພໍດີເຮົາເຂົ້າມາມື້ນີ້ເດີ ກໍມີນີ້ແຫຼະ. ເຈົ້າ ເຈົ້າ. ມີ ຢ່າລືມແບ່ງໃຫ້ແມ່ຕູ້ເຈົ້ານຳເດີ ເດີຫຼ້າເດີ. ເຈົ້າ. ເອີ ແລ້ວກໍພ້ອມນົມນຳ ເອົາອັນທາງລຸງເອົາມາຕ້ອນ ເຈົ້າເອົານົມນຳເດີ. ເອີ ບັດແລ້ວກໍໄປແບ່ງແມ່ຕູ້ເຈົ້າເດີ. ເອີ ໂດຍລາວ. ເຈົ້າ ໄປນີ້. ໂດຍ. ເອີ ນັ້ນແຫຼະ ເຈົ້າ ໂດຍເດີ. ໂດຍ. ເອີ ຕັ້ງໃຈຮຽນເດີ. ເຈົ້າ ເຈົ້າ. ກິນບໍ່ນົມນີ້? ກິນ. ກິນຢູ່. ແກະເບິ່ງດູ ກິນເບິ່ງດູ ແຊບບໍ່? ກິນໜ້ອຍກ່ອນ. ເອີ ຮະ? ກິນ ເອົາ ກິນເບິ່ງເອົາ. ກິນໜ້ອຍກ່ອນວ່າ. ກິນໜ້ອຍກ່ອນ. ເອີ ກິນເບິ່ງເອົາ ກິນໂລດ ກິນໂລດ ກິນໂລດ. ເອີ ຄຳເຈົ້າຢາກໄດ້ກິນໂລດ ກິນໂລດລູກຫຼານ. ເອີ ໂອ້ຍເນາະ ຢາກບໍ່? ຢາກ. ດຽວກິນໂລດ ກິນໂລດ ບໍ່ເປັນຫຍັງ ກິນໃຫ້ປ້າລຸງເພິ່ນເບິ່ງນີ້. ກິນໂລດ ແກະໂລດ ແກະເປັນຢູ່ບໍ່? ແກະບໍ່ເປັນຊ້ຳ ແລ້ວ ແກະໄດ້ ຫາຢ່າງ. ເອີ ແກະເອົານະ. ເປັນຄື ນັ້ນໆ ອາລາຈາ ຜູ້ສາວລາວເຖິງໄປ ບໍ່ຢາກກິນ ບໍ່ຢາກອາຈາລະ ອາລາຈາໄປ. ອັນໃດກໍອ້າຍ? ບໍ່ຢາກກິນ. ຍັງບໍ່ຢາກກິນ. ເອີ ເອົາໄວ້ກ່ອນແມ່ນບໍ່? ເອີ ເອີ ມັນອີ່ມແລ້ວເດ້ ມັນກິນເຂົ້າເດ້. ກິນເຂົ້າອີ່ມແລ້ວ. ເອີ ອີ່ມ ມັນບໍ່ຢາກຫຍັງ. ເອີ ເນາະ ເອົາ ພີ່ນ້ອງ ອັນບໍ່ຕູນຂໍອະນຸຍາດຢ່ນເຂົ້າມາກັກທີສອງ ຊິໄດ້ແຈ້ງໆແດ່ເນາະ. ເອີ ສະບາຍດີ ໄປນະ ສະບາຍດີ. ໂດຍ ສະບາຍດີ ຊິເອົາເມືອໃຫ້ແມ່ຕູ້ບໍ່? ຊິເອົາເມືອໃຫ້ແມ່ຕູ້ບໍ່? ເມືອໃຫ້ແມ່ຕູ້ ແບ່ງແມ່ຕູ້ກັບພໍ່ຕູ້ຕົ້ມກິນແດ່ເດີ. ເອີ ໄປນະ ຄວາມເຈັບຢ່າສູ່ໄດ້ໄປ ອ້າຍເອີຍ ຄວາມໄຂ້ຢ່າສູ່ມີ ໃຫ້ຢູ່ດີບັນຍືນໄປນະ. ນອນຫຼັບໃຫ້ໄດ້ເງິນໝື່ນ ເຈົ້າຕື່ນໃຫ້ໄດ້ເງິນແສນ. ໂອ້ຍ ເນາະ. ເອົາ ໄປນະ ເອົາ ໄປນະ ພີ່ນ້ອງເອີຍ. ກຳລັງໄປ. ອັນນັ້ນກໍ ບໍ່ເປັນ ບໍ່ເປັນ. ອໍ ບໍ່ເປັນ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ. ເອີ ໂຍ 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 ໂຍ. ເອີຍ ເພິ່ນດິນໂລດ ໃຫ້ເພິ່ນດິນໂລດ ໃຫ້ເພິ່ນຈັບໂລດ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງດອກ. ເອີຍ ເພິ່ນບາຍໂລດ. ບາຍກໍມັນຈັບ. ເອີ ບາຍໂລດ ໄປຊັ້ນນະ. ມາ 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 ມານີ້ກໍໄດ້. ເອີ ມາ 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 ຢ້ານວ່າເພິ່ນອັນນັ້ນເນາະ. ເອີ ໂອເຄ ເອົາ ແນມແລ້ວບາດນີ້ ແນມແລ້ວ. ໃສ ໂດຍ ມາແຕ່ອາບນ້ຳບໍ່? ເອີ ເອົາໄປໂລດຕູ້ ໄປໂລດ ບໍ່ເປັນຫຍັງ. ເພິ່ນອາບນ້ຳຢູ່ໃນບໍ່ນີ້ເນາະ. ຊ່ວງແລງໆ ພີ່ນ້ອງເອີຍ ທັງອາບທັງຕັກເມືອໃຊ້ເນາະ ທາງນັ້ນກໍເນາະ. ຊ່ວງແລງໆ ພີ່ນ້ອງ. ເອົາ ບໍ່ເວົ້າຫຼາຍໃຈແຮງເນາະ ມື້ນີ້ກໍໄດ້ເຂົ້າມາ ພີ່ນ້ອງ ກໍມີຂ່າວດີໄດ໋ມື້ນີ້ເດີ. ເຈົ້າ. ຂ່າວດີດີໃດ໋. ແມ່ນ. ເຈົ້າຮູ້ຢູ່ບໍ່ ຂ່າວດີຄືຫຍັງ? ບໍ່ຮູ້. ຄືຈັ່ງຊີ້ ອັນອ້າຍໄພວັນ ເຈົ້າ. ມີທາງຜູ້ໃຫຍ່ໃຈດີ ເພິ່ນໄດ້ເຫັນໃນຄລິບເຮົາມື້ວານນີ້ແຫຼະ. ເຈົ້າ. ແລ້ວເພິ່ນດູໂຕນທັງອັນລູກເຈົ້ານັ້ນ. ແມ່ນໆໆ. ແລະເພິ່ນລະຝາກເງິນມາໃຫ້ເຮົາ ແມ່ນ ໃຫ້ມາມອບໃຫ້ເຈົ້າເດີ. ໂອ້ຍ ຢາກໄຫ້ລະບາດນີ້ ເຮັດຈັ່ງໃດບາດນີ້? ເອົາ ເນາະ ບໍ່ ຊິໄຫ້ຊິຮ້ອງລະບາດນີ້. ໃສແມ່ເພິ່ນໄປໃສຊະ? ຍັງບໍ່ຢ່າບໍ່? ໃຫ້ແມ່ເພິ່ນມາເອົາກ່ອນກໍໄດ້ໄປ ເນາະ. ໂອ້ຍ ເອົາ ພີ່ນ້ອງ ດຽວທາງບ່າວໂຕນຊິຂໍອະນຸຍາດຕັ້ງກ້ອງກ່ອນ. ດຽວອັນມານັ່ງກັບອ້າຍລາວກ່ອນຈັກໜ້ອຍໜຶ່ງ. ແມ່ນ. ພໍດີລູກລາວໄຫ້ມື້ກີ້ນີ້ກໍໄດ້ເນາະ. ເຈົ້າ. ແລ້ວກໍໃຫ້ເອົາລູກໄປໃຫ້ເມຍ. ເມຍ. ກິນອີ່ມແລ້ວບໍ່? ເມຍກິນອີ່ມແລ້ວເຂົ້ານະ? ອີ່ມແລ້ວ. ອີ່ມແລ້ວເນາະ. ເຈົ້າ. ໂອ້ຍ ພີ່ນ້ອງເອີຍ ນີ້ລະເປັນລາວບ່າວຂອງນ້ອງພອນເນາະ. ເຈົ້າ. ຫຼືວ່ານ້ອງຂອງແມ່ຂອງນ້ອງພອນນັ້ນແຫຼະເນາະ. ເຈົ້າ. ເອົາ ບໍ່ເວົ້າຫຼາຍຢ່າຫ່າງໄດ້ເດີ. ອັນມື້ນີ້ເຮົາເຂົ້າມາຫາ ພໍດີເຮົາກະຊິໄດ້ນຳເງິນຈຳນວນນີ້ມອບໃຫ້ເຈົ້າເດີ ເອົາໄວ້ ເຈົ້າ. ນີ້ແຫຼະ ໃຫ້ຕົນໃຫ້ໂຕໄວ້ເນາະ. ເຈົ້າ. ຫຼືເຈົ້າຊິໃຊ້ຈ່າຍຫຍັງກໍຕາມແຕ່ ຊື້ຫືດຊື້ຢາ ຫຼືຊື້ເຂົ້າຊື້ນ້ຳ ເຈົ້າ. ໄວ້ສູ່ຄອບຄົວເຈົ້ານັ້ນແຫຼະເດີ. ເຈົ້າ. ເຈົ້າ. ຈຳນວນ 400,000 ກີບນີ້ ເຈົ້າ. ກໍບໍ່ແມ່ນເປັນເງິນເຮົາເອງເດີ. ເຈົ້າ. ເປັນເງິນທາງພໍ່ກັບແມ່ເພິ່ນ. ເຈົ້າ. ພໍ່ກັບແມ່ເພິ່ນກໍເປັນຄົນລາວນີ້ແຫຼະ ຢູ່ຕ່າງປະເທດພຸ້ນ. ແມ່ນ. ເພິ່ນເຮັດວຽກເຮັດງານຢູ່ຕ່າງປະເທດເດີ. ແມ່ນ. ເອົາ ຮັບອັນໄວ້ເດີ. ໂດຍ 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 ເອົາເນາະ ກໍມີແຕ່ວ່າເລື້ອຍເດີ ຢາກໃຫ້ອ້າຍເດີ ຂໍອະນຸຍາດນີ້ໄມ ຍັງບໍ່ໄດ້ຍິນ. ປຶບ ເອົາ ອັນເງິນ 400,000 ນີ້ ເປັນທັງເງິນພໍ່ກັບແມ່ເພິ່ນ ພໍ່ເພິ່ນຊື່ ເຈົ້າ ເຈົ້າ. ພໍ່ອຳພອນກັບແມ່ຕິກເດີ. ເຈົ້າ. ທັງສອງທ່ານນີ້ແຫຼະທີ່ເພິ່ນຝາກເງິນມາໃຫ້ເຈົ້າ. ເຈົ້າ ເດີ. ເຈົ້າ. ກໍມີແຕ່ວ່າຢາກໃຫ້ທັງອ້າຍນົບມື ຂອບບຸນຂອບຄຸນ ຂອບອົກຂອບໃຈທັງພໍ່ກັບແມ່ເພິ່ນແດ່ ໃຫ້ເພິ່ນຢູ່ດີມີແຮງນັ້ນແຫຼະ. ເອົາ ເວົ້າຜ່ານນີ້ແຫຼະອ້າຍເອີຍ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ນອນຫຼັບໃຫ້ໄດ້ເງິນໝື່ນ ເຈົ້າຕື່ນໃຫ້ໄດ້ເງິນລ້ານ ໃຫ້ໂຊກດີ ສະບາຍດີ. ສະບາຍດີ ກໍຄືໃຫ້ຢູ່ດີມີແຮງນັ້ນແຫຼະເນາະ. ເບິດໂຕນີ້ບໍ່? ໝົດແລ້ວ. ເບິດແລ້ວ. ເຈົ້າ. ບໍ່ເຄີຍຈັກເທື່ອ. ບໍ່ເຄີຍ. ຄັ້ງແລກເດ້ນີ້ເນາະ ທີ່ໄດ້ຮັບເງິນຈາກຜູ້ໃຫຍ່ເພິ່ນເນາະ. ເຈົ້າ. ເປັນຈັ່ງໃດ ດີໃຈຢູ່ບໍ່? ດີໃຈຢູ່. ດີໃຈເນາະ. ຖ້າວ່າເຮັດງານນີ້ຈັກມື້ຈັ່ງຊິໄດ້ 400,000 ນີ້? ບໍ່ເຄີຍໄປເດ້. ຮະ? ບໍ່ເຄີຍໄປເດ້. ບໍ່ເຄີຍໄປເຮັດງານຈັກເທື່ອ? ບໍ່ ບໍ່ເຄີຍ. ບໍ່ວ່າກ່ຽວເຂົ້າກ່ຽວນ້ຳ ໄປເຮັດນັ້ນເຮັດນີ້ ບໍ່ເຄີຍໄປບໍ່? ບໍ່ ບໍ່ໄດ້ໄປນະ. ໃຜສະໄປນະ? ບໍ່ໄດ້ໄປເລີຍ. ເອົ້າ. ບໍ່ໄດ້ໄປອີ່ຫຼີເລີຍ ບໍ່ເຄີຍໄປເລີຍ. ຊ່າງວ່າແທ້ບາດນີ້ ບໍ່ເຄີຍໄປທຳງານຈັກເທື່ອ. ບໍ່. ໄປຮັບຈ້າງລຳໄຮ່ລຳນາ ກ່ຽວຄົງກ່ຽວເຂົ້າ ໄປຕັດມົງຕັດມັນຕັດອ້ອຍ ກົນມັນນີ້ກໍບໍ່ເຄີຍ. ບໍ່ເຄີຍໄປ. ບໍ່ມີຜູ້ຈ້າງບໍ່ ຫຼືວ່າແນວໃດ? ມີ ມັນໄກອີ່ຫຼີ ບໍ່ໄດ້ໄປ. ບໍ່? ເອົາແບບວ່າຢູ່ໃນບໍລິເວນ ຢູ່ໃນບ້ານນີ້ ຫຼືວ່າບ້ານໃກ້ຄຽງນີ້ ເພິ່ນຈ້າງ ບໍ່ໄດ້ໄປບໍ່? ໄດ້ໄປຢູ່ວຽກອີກ ໄຮ່ອີກ. ຍາກວຽກ. ບໍ່ເຄີຍໄປຈັກເທື່ອ. ບໍ່ ບໍ່ເຄີຍໄປເລີຍ. ແລ້ວກັນບາດນີ້ ບໍ່ເຄີຍຖາມນະ. ບໍ່ເຄີຍໄປອີ່ຫຼີນະ. ບໍ່ເຄີຍໄປອີ່ຫຼີ. ເຈົ້າ. ບໍ່ຮູ້ຊ້ຳ. ບໍ່ຮູ້. ຈັ່ງພໍຫັ້ນແຫຼະ ຊະນີ້ເນາະ. ບໍ່ເຄີຍໄປອີ່ຫຼີ. ມີແຕ່ ເຮັດວຽກເຮັດງານຢູ່ໃນເຮືອນໃນຊານເຈົ້າຂອງ. ເຈົ້າ ແມ່ນລະ. ເຮັດນຳພໍ່ນຳແມ່ນີ້ແຫຼະ. ເຮັດນຳພໍ່ນຳແມ່ ຊ່ອຍວຽກພໍ່ວຽກແມ່ນີ້. ແມ່ນ ແມ່ນ. ເຈົ້າ ບໍ່ມີໃຜເຮັດເດ້. ເນາະ ພໍໄດ້ອາໄສເຈົ້າເນາະ. ເຈົ້າ. ເວົ້າງ່າຍໆ ພໍ່ກັບແມ່ ພໍ່ຕູ້ກັບແມ່ຕູ້ນັ້ນກະນີ້ແຫຼະ ອາໄສລູກຊາຍນີ້ແຫຼະພີ່ນ້ອງ. ຜູ້ດຽວນີ້ແຫຼະ ເປັນເສົາຫຼັກຂອງຄອບຄົວ ເບິ່ງພໍ່ເບິ່ງແມ່ເນາະ. ເຈົ້າ. ຄອບຄົວເຈົ້າອີກແນ່ເນາະ ລູກເມຍ ເຈົ້າ ບາດນີ້ຫັ້ນນະ ພີ່ນ້ອງ ມັນລົດ ໂອ້ຍ ຜູ້ດຽວນີ້ແຫຼະ ມີຜູ້ດຽວນີ້. ລູກຊາຍຜູ້ດຽວນີ້ເລີຍ. ບໍ່? ບໍ່ມີເລີຍ ເອື້ອຍນ້ອງມາ ມີແຕ່ເອື້ອຍນ້ອງມາ ຜູ້ຊາຍນີ້ເປັນແຕ່ຜູ້ດຽວເຮົານີ້. ອໍ ມີອີກຜູ້ໜຶ່ງກໍແມ່ນເອື້ອຍ ກໍຄືແມ່ ເອີ ເອື້ອຍ ນ້ອງພອນນີ້. ເອື້ອຍກົກເດ້. ເອື້ອຍກົກບໍ່ນະ? ນີ້. ອັນນັ້ນເມືອງລານ. ບໍ່? ເຈົ້າ. ທາງອ້າຍນີ້ມີເອື້ອຍຜູ້ດຽວນີ້? ຜູ້ດຽວນີ້ເລີຍ. ນ້ອງກໍບໍ່ມີ? ບໍ່ມີ. ເວົ້າງ່າຍໆ ແມ່ຕູ້ນີ້ມີລູກສອງຄົນໜຶ່ງບໍ່? ຮະ? ແມ່ນ. ມີລູກສອງຄົນນະ? ແມ່ນລະ. ມີເທົ່າເຈົ້າກັບອັນແມ່ນ້ອງພອນນີ້. ຄັກແນ່ອີ່ຫຼີຊັ້ນເນາະ. ແມ່ນ. ນ້ອງກໍບໍ່ມີ ມີແຕ່ເອື້ອຍ. ເຈົ້ານະເປັນລູກຊາຍຫຼ້າ. ແມ່ນ. ລູກຄົນສຸດທ້ອງເລີຍນະ ຟັງເວົ້າເນາະ. ເຈົ້າ. ເອົາ ກໍມີແຕ່ວ່ານີ້ເດີອ້າຍເດີ ເງິນ 400,000 ນີ້ ເຈົ້າກໍເອົາໄວ້ແຮ່ຕົນແຮ່ໂຕໄວ້ ເອົາໄວ້ໃນຍາມຈຳເປັນເດີ. ເຈົ້າ. ໄວ້ນີ້ລະ ໄວ້ໃຊ້ສອຍໃນຄອບຄົວເຈົ້າຫັ້ນແຫຼະ ຊື້ເຂົ້າຊື້ນ້ຳ. ແມ່ນ. ຊື້ເກືອໝາກພິກປິງນົວ ແລ້ວກໍໄວ້ໃນຍາມລູກເຈັບລູກເປັນ ແລ້ວກໍໄວ້ຊື້ຫືດຊື້ຢານັ້ນແຫຼະເດີ. ເຈົ້າ. ບໍລິຫານເອົາເດີ. ເຈົ້າ ເຈົ້າ. 400,000 ພີ່ນ້ອງເນາະ. ເອົາ ກໍຖືວ່າໄດ້ມອບໃຫ້ເປັນທີ່ຮຽບຮ້ອຍແລ້ວເນາະ ກໍມີແຕ່ທາງບ່າວຕູນກໍຊິໄດ້ຂໍໂຕລ່ຳລາ ແລະ ຂໍຈົບຄລິບກ່ອນເນາະ. ກ່ອນອື່ນທາງບ່າວຕູນກໍຂໍຂອບບຸນຂອບຄຸນ ຂອບອົກຂອບໃຈທາງ ຂອບໃຈ ພໍ່ກັບແມ່ຫຼາຍໆ ພໍ່ອຳພອນເນາະ ກັບທາງແມ່ຕິກ ກໍຂໍໃຫ້ຢູ່ດີມີແຮງເດີ ພໍ່ກັບແມ່ເດີ ຢ່າເຈັບຢ່າຈົນເດີ ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປເດີແມ່ເດີ ທັງພໍ່ນຳເດີເນາະ. ຂໍໃຫ້ອາຍຸໝັ້ນຂວັນຍືນ ລ່ຳໆລວຍໆ ສາທຸເດີເນາະ. ເອົາ ບໍ່ເວົ້າຫຼາຍຍາຍຫ່າງ ເຮົາກໍຊິໄດ້ຂໍໂຕກັບກ່ອນບາດນີ້. ເຈົ້າ. ມື້ໜ້າພຸ້ນແຫຼະ ຊິເຂົ້າມາໃໝ່ເດີ. ເຈົ້າ ເຈົ້າ. ຢູ່ດີມີແຮງ. ຢູ່ດີມີແຮງ. ໂດຍ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ເຂົ້າມາຕິດຕາມ ແລະ ຮັບຊົມຄລິບຈົນຈົບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ ບ່າວຕູນເນາະ ກັບອ້າຍໄພວັນເພິ່ນ ຊິໄດ້ຂໍໂຕຈົບຄລິບລ່ຳລາກ່ອນ. ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ. ສະບາຍດີເດີພີ່ນ້ອງເດີ. ໄປບາດນີ້. ໂອ້ຍເນາະ ດີໃຈນຳຫຼາຍໆເດີ. ໂດຍ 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 ໄປພີ່ນ້ອງ ສຽງແມັກກະເລກໍຮ້ອງເດ້ໆໆໆແຫຼະ. ຄັ້ງແລກລາວກໍໄດ້ ພຸ້ນລະ ເມືອອັນໃຫ້ເມຍອັນເຮັດນຳແດ່ເດີ. ໂອ້ຍ ໄປພີ່ນ້ອງ ສະບາຍດີອີກຄັ້ງໜຶ່ງເດີ.